າຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ສາວສຸກກໍກັບມາແຕ່ຝັ່ງໄທແລ້ວພີ່ນ້ອງ. ສະບາຍດີ. ກະມາແວະລົງຢູ່ໜ້າບ້ານເອື້ອຍໝີແຫຼະພີ່ນ້ອງ ຈະບໍ່ໄດ້ຫິ້ວຂອງຍາກ. ສາວສຸກໄປຝັ່ງໄທລອບນີ້ກະໄປໄວມາໄວພີ່ນ້ອງ ໄປ 2 ວັນເອງເນາະ ແລ້ວກະກັບມານຳເນາະ. ໄປພໍດີໄດ້ເລື່ອງລາວ ແລ້ວກະຖາມເລື່ອງຝາກທ້ອງອີ່ຫຍັງ ແລ້ວກະກັບມາເນາະພີ່ນ້ອງ. ແລ້ວໄປລອບໜ້າທີ່ເພິ່ນນັດຈຶ່ງໄປໃໝ່. ປາດ ພີ່ນ້ອງເອີຍ ຊ່ວງທີ່ສາວສຸກໄປໄທນະກະເນາະ ເຫັນຂ່າວເຂົາເຈົ້າໝາກເຫັບຕົກເນາະແມ່ເນາະ ຢູ່ນະຄອນຫຼວງວຽງຈັນພີ່ນ້ອງ. ບ້ານນັ້ນນະເປັນບ້ານທີ່ສາວສຸກມີໝູ່ໄດ໋ພີ່ນ້ອງ ຢູ່ບ້ານໜອງແຕ່ງນະເນາະ. ວ້າ ເຮືອນເຂົາເຈົ້າຫຼາຍຫຼັງ ເຫັນເຂົາເຈົ້າຖ່າຍລົງ ລູກກ່ຽວກໍເປັນໝູ່ນ້ອງ ລູກຊຸກກໍເປັນໝູ່ເອື້ອຍ ແມ່ນ ຖິ້ມບ້ານໜອງແຕ່ງນະ. ແລ້ວກະເຫັນປ້າໝູ່ຖ່າຍລົງເປັນເພື່ອນໃນເຟສນຳກັນຫັ້ນແຫຼະ. ປາດໂທ້ ແບບວ່າໝາກເຫັບໜ່ວຍຮາວ ກຳປັ້ນກຳປັ້ນນີ້ເນາະ ຕົກໃສ່ຫົວຄົນກະແຕກ. ເພດານນີ້ ສີລູຊິງນີ້ບໍ່ຢູ່ ໂອ້ຍ ເປັນຕາຢ້ານ. ລູຊິງນີ້ຄິດວ່າຊິແຂງແຮງທົນທານເນາະແມ່ເນາະ. ບໍ່ເຫຼືອ ຄິດວ່າຊິກະດຸງຊື່ໆເນາະ. ຄິດວ່າຊິບໍ່ລຸ ລົດເຫັນຫຼາຍຫຼັງທີ່ມີມຸງອາລູຊິງກະ ໂອ້ ລຸ ຖືວ່າອັນຕະລາຍຫຼາຍເນາະແມ່ເນາະ. ກະເບື້ອງ ຄືກະເບື້ອງແບບນີ້ ແຮງເຕັກ ລຸເບິດເລີຍ ກະປ້ອງກະແປ້ງເບິດ. ເບິ່ງຄລິບແລ້ວກະອີ່ຕົນເພິ່ນນະແມ່ເນາະ ນ້ຳຕາຊຶມ ນ້ຳຕາຊຶມ ນ້ຳຕາໄຫຼ. ບໍ່ຄິດວ່າປະເທດລາວຊິມີໝາກເຫັບໃຫຍ່ຕົກຂະໜາດນີ້ເນາະ ບໍ່ເຄີຍມີເນາະ ລູກໃຫຍ່ສ່ຳນີ້ເນາະ. ແຕ່ເກີດມາແມ່ວ່າເກີດຈົນໄດ້ 60 ປາຍແລ້ວ ບໍ່ເຄີຍເຫັນຈັກເທື່ອ ບໍ່ເຄີຍເຫັນລູກໃຫຍ່ຂະໜາດນີ້. ເຄີຍເຫັນຢູ່ສ່ຳປາຍນິ້ວກ້ອຍນີ້ ເກັບກິນສ່ຳປົບມືນີ້ຢ່າງໃຫຍ່ ເນາະ ສ່ຳນິ້ວມືນີ້ເຄີຍເຫັນ ຕອນສາວສຸກຍັງນ້ອຍ ເກັບມາຫຼິ້ນ ເກັບມາກິນນະພີ່ນ້ອງ. ມັນເຢັນໆ ຂາວໆ ໂຕນັ້ນນະ. ອັນນີ້ຊິບໍ່ແມ່ນໝາກເຫັບ ສ່ຳດຽວກັບນ້ຳແຂງໂຫຼລົງ ໂຫຼລົງ. ແມ່ນ ແບບດ້ວຍຄວາມທີ່ວ່າເພິ່ນຕົກລົງມາແຕ່ບ່ອນສູງ ມັນເຮັດໃຫ້ແຮງກະແທກຫຼາຍເນາະ. ມັນກໍເລີຍວ່າເຮັດໃຫ້ຫຼັງຄາອາລູຊິງອີ່ຫຍັງນີ້ໝຸ່ນເບິດ. ລົດ ແມ່ ລົດນ້ຳມັນເຂົ້າມາລາວແລ້ວ. ເພິ່ນຂົນນ້ຳມັນມາລາວ. ແມ່ນແຫຼະພີ່ນ້ອງ ຕອນກັບທາງດ່ານນະ ສາວສຸກກໍເຫັນລົດນ້ຳມັນກຳລັງລໍຂ້າມດ່ານ ຂ້າມດ່ານຢູ່ນະຄອນພະນົມ ເພິ່ນກຳລັງສົ່ງນ້ຳມັນມາລາວ ສົ່ງມາ ປຕທ ເນາະ. ເພາະວ່າ ປຕທ ກຳລັງທະຍອຍເປີດດຽວນີ້ນະພີ່ນ້ອງ. 3 ຄັນກາຍໄປ ມີບ່ອນເຂົາສົ່ງອອກ ດູດອອກຫັ້ນແຫຼະ. ເພິ່ນກໍສົ່ງມາແຕ່ໄທພຸ້ນແຫຼະ. ເພາະວ່າເຫັນຢູ່ດ່ານນະຄອນກະເພິ່ນລໍຄິວຂ້າມມາຢູ່ມຸກ ເຫັນເຂົາເຈົ້າອອກຂ່າວກະກຳລັງຂ້າມມາ. ນ້ຳມັນຖືວ່າກຳລັງຊິມາເປີດຫຼາຍປ້ຳແລ້ວບາດນີ້ ຫຼັງຈາກທີ່ວ່າມີປ້ຳປິດໄປຫຼາຍເນາະ. ພໍດີທ່ານຜູ້ໃຫຍ່ໃຈດີເນາະ ເພິ່ນຝາກເງິນໃຫ້ນຳເອື້ອຍໝີ 1000 ບາດ ໃຫ້ສາວສຸກຊື້ຊຸດຄຸມເດີ ເພິ່ນວ່າເນາະ. ເຫັນທ້ອງໃຫຍ່ແລ້ວ ບໍ່ຢາກໃຫ້ໃສ່ກາງເກງ ເພິ່ນວ່າເນາະ. ສາວສຸກກະຊື້ໃສ່ຢູ່ ແຕ່ວ່າບໍ່ໄດ້ຊື້ໃສ່ຫຼາຍພີ່ນ້ອງ ຊື້ໃສ່ເລັກໆນ້ອຍໆ. ດຽວເຮົາຄອດແລ້ວກະຊິບໍ່ຄ່ອຍໄດ້ໃສ່ ສ່ວນຫຼາຍກະຊິໃສ່ເປັນເຄື່ອງເກົ່ານຳ. ສາວສຸກກະທ້ອງນ້ອຍໆ ຍັງໃສ່ໄດ້ຢູ່ເນາະພີ່ນ້ອງ. ແລ້ວກະຊື້ກາງເກງເພິ່ນທ້ອງໃສ່ເລັກໆນ້ອຍໆ. ແລ້ວບາດນີ້ພໍດີເພິ່ນຝາກເງິນໃຫ້ນຳເອື້ອຍໝີ ສາວສຸກກະໃຫ້ເອື້ອຍໝີສັ່ງໃຫ້ ຫາກໍຊິມາຮອດເນາະພີ່ນ້ອງ. ສາວສຸກກະໄດ້ມາຢູ່ສາມຊຸດພໍດີເລີຍ. ບາດນີ້ກະຊິມີຊຸດຄຸມຫຼາຍຂຶ້ນເນາະແມ່ເນາະ. ໃຫ້ແມ່ຫວາເບິ່ງ ແມ່ຫວາເຄີຍໄດ້ໃສ່ຢູ່ບໍ່ຕອນຖືພາສະໄໝຕະກີ້ ມີບໍ່? ບໍ່ເຄີຍມີ ມີແຕ່ນຸ່ງສິ້ນ ມີແຕ່ນຸ່ງສິ້ນແຕ້ມ. ແມ່ຫວາບອກໃຫ້ສາວສຸກນຸ່ງສິ້ນແຕ້ມຢູ່ໃດ໋ ແຕ່ສາວສຸກຫັ້ນຢ້ານສິ້ນເຫ່ຍພີ່ນ້ອງເອີຍ. ອັນນີ້ສາວສຸກກໍເລືອກເອົາ ງາມໆເນາະ ຈັກຊິໃສ່ຄືບໍ່ຄືເນາະ. ງາມ ງາມ. ພໍດີໄດ້ມາສາມຊຸດພີ່ນ້ອງ ເບິດໄປ 1000 ກວ່າບາດ. ຊຸດຄົນຄຸມກະ ຊຸດອັນຄຸມກະຖືວ່າແພງຢູ່ເດ້. ອັນນີ້ເປັນຊຸດແຂນຍາວ ເປັນກະໂປງລ່າມພີ່ນ້ອງ. ນີ້ ຄືຢູ່ດອກ ຄືບໍ່ແມ່? ໂຕນັ້ນນະໃສ່ອັນໄປງານຫັ້ນງານນີ້ກໍໄດ້ໂຕນະ. ເລືອກເອົາຊຸດທີ່ສາມາດໃສ່ອອກງານໄດ້ນຳຊຸດໜຶ່ງ. ອັນນີ້ໃສ່ແບບຢູ່ບ້ານອັນນີ້ ແພນຸ່ມໆ ໄດ້ແມ່. ຊຸດນີ້ມັນເປັນແນວໃດ? ຊຸດນີ້ກໍເປັນຊຸດຍາວລົງເລີຍ ຊຸດລ່າມໆ. ອັນນີ້ສີມ່ວງ ສາວສຸກເຫັນມັນສົດໃສພີ່ນ້ອງ ແບບໄປງານຜູກແຂນ ຂຶ້ນເຮືອນຂຶ້ນບ້ານໄດ້ເບິດໂຕນີ້ ມີເຊືອກມັດເນາະ.ໂຕນີ້ຊຸດລະ ໂຕນີ້ຊຸດ 400 ງາມບໍ່ໄດ້ສີບໍ່ ລາຄາກໍຢາກສູງແດ່ເນາະ. ໂຕນັ້ນ 450 ໂຕນັ້ນ ບໍ່ແມ່ນປັດ ຂອງໄທຜ້າດີ ລາຄາຢາກແພງແດ່ເນາະ. ຍາວ ຍາວ ຍາວເນາະແມ່ເນາະ ຫຼາມຄັກເນາະ ສີກົມໂຕນະ. ອັນນີ້ສີມ່ວງ ໂຕນີ້ກໍງາມເປັນຄົນລະແບບ. ໂຕນີ້ 100 ກວ່າ ໂຕນີ້ບໍ່ແພງແຮງໂຕນີ້. ເສຍດາຍຈະເປັນແຂນຍາວ ອັນນີ້ 100 ປາຍ. ອັນນີ້ແພງກວ່າໝູ່ ມັນແພງກວ່າໝູ່. ງານປ້າຍປະຕູນ້ຳເດ້. ໂອ້ຍ ດີໃຈຫຼາຍໆ ພີ່ນ້ອງ ໄດ້ຊຸດຄຸມງາມໆມາໃສ່ເພີ່ມແລ້ວ. ຂອບຄຸນຂອບໃຈເພິ່ນເດີ ແມ່ນ ຄຸມໃຫ້ແລ້ວ. ສີກົມນີ້ມັກເດ້ພີ່ນ້ອງ ອັນນີ້ໃສ່ໄປໃສກໍໄດ້ ມັນບໍ່ເປື້ອນ. ນີ້ ປະມານນີ້ ດີໃຈຫຼາຍໆເນາະ ເພິ່ນເມດຕາເນາະ. ແລ້ວກະເພິ່ນນະແພງໝາອັງເປົາເດ້ພີ່ນ້ອງ ເພິ່ນນະຊື້ຫົວອາຫານໃຫ້ໝາອັງເປົາເນາະ ແບບເປັນອັນແພັກຖົງກະມີນີ້ເນາະ ແພັກແບບ ແພັກໃສ່ຖົງ ໃສ່ຖົງແລ້ວເອົາມາພັດວ່າຄົນຈັບຄົນຍໍຫຼາຍພັດວ່າ ມັນແຕກ ມັນຈີກ ຖົງຫິ້ວມັນແຕກງ່າຍ. ໂຕນີ້ນະ ວ່າສ່ຳຊິກິນຈັກກຸ້ມດົນຢູ່ໄດ໋ນີ້ເນາະແມ່ເນາະ. ໂອ້ຍ ກຸ້ມຫຼາຍເດືອນຢູ່ເນາະ ຮອດເດືອນ 12 ເນາະ ສິ້ນປີພຸ້ນໃດ໋. ຄິດວ່າແມ່ວ່າຊິວ່າຮອດເດືອນ 6 ເດືອນ 7. ໝ່ອງໃສ່ເຂົ້າກໍກິນໄດ້ ໝ່ອງໃສ່ເຂົ້າກໍກິນແຊບ. ນີ້ເດ້ ເປັນແບບນີ້ໂຕນີ້ ນີ້ ຖົງລະກິໂລໄດ໋ນີ້ເນາະ ແພງກວ່າອັນເຂົ້າອັນແມ່ຫວາຍ. ສາວສຸກນະຊື້ເຂົ້າອັນໃຫ້ແມ່ຫວານຳ 5 ກິໂລເນາະ ເຂົ້າກ້ອງ. ອາຫານນີ້ແພງກວ່າເນາະ ຫົວອາຫານໝານີ້ແພງກວ່າເຂົ້າຄົນ. ໂອ້ ພີ່ນ້ອງນີ້ເດ້ ໂຕນີ້ເນາະ ເພິ່ນກະຊື້ໃຫ້ນີ້ ໂຕນີ້ນີ້ 1.5 ກິໂລເນາະ ໂຕນີ້ເນາະ 1 ກິໂລເຄິ່ງ ສອງຖົງ. ແບບບາງເທື່ອເຮົາປົນໃສ່ເຂົ້າໃຫ້ເພິ່ນກິນນຳກະໄດ້ເນາະແມ່ເນາະ. ຄືໜ້າໝາອັງເປົາເລີຍ ຄືເລີຍນີ້ ລົດເນື້ອງົວພຸ້ນໃດ໋ແມ່ເອີຍ ເນື້ອແກະພຸ້ນໃດ໋ນີ້ ແລະຜັກປົນຢູ່ໃນນີ້ ມີວິຕາມິນ ມີແບບສານອາຫານຄົບຖ້ວນເດ້ນີ້. ສົມພໍຈຶ່ງແພງເນາະ ແພງເດ້ ຖົງລະກິໂລເຄິ່ງ. ບໍ່ມີຫົວອາຫານ ເຂົ້າບໍ່ໄດ້ກິນ ເຮົາໃຫ້ແຕ່ໝາເປົາເດີກິນພີ່ນ້ອງ. ອັນນີ້ໝາໃຫຍ່ເຮົາບໍ່ໄດ້ໃຫ້ມາໃກ້ເລີຍ ເວລາເກືອກະເຜົາເພິ່ນ. ຄັນໃຫ້ກະໝ່ອງໃສ່ເຂົ້າ ໝາໃຫຍ່ກະກິນ ໝາໃຫຍ່ກິນເຂົ້າທຳມະດາກະພໍແລ້ວ. ອັນນີ້ມັນເໝາະກັບໝາເປົາ ໝາເປົາເນາະ ໝາແບບ ຊິວ່າແນວໃດ ໝາໃນເມືອງເນາະແມ່ເນາະ. ແຕ່ວ່າມັກຫຼິ້ນຂີ້ຕົມ ໝາໃນເມືອງເພິ່ນວ່າທີ່ສຸດ. ນີ້ ຖົງບັກໃຫຍ່. ສາວສຸກນະ ພໍດີເຫັນໝາກພ້າວຖືກ ພີ່ນ້ອງເອີຍ ອົດໃຈບໍ່ໄຫວ ກະເລີຍວ່າເໝົາໝາກພ້າວມາ 10 ລູກ ລູກລະ 14 ບາດ ລູກໜຶ່ງ 9,000 10,000 9,000 10,000 ກີບ ເພາະວ່າໝາກພ້າວຫອມນ້ອຍ. ສາວສຸກລອງຊີມເບິ່ງແລ້ວພີ່ນ້ອງ ກ່ອນຊິເອົາມາເນາະ ຊີມກັບເອື້ອຍນາງຄົນລະລູກ ພໍດີເຫຼືອແປດລູກ ຫວານຫອມພີ່ນ້ອງເອີຍ ພໍດີແຊບ. ເພິ່ນວ່າແນະນຳໃຫ້ສາວສຸກກິນມະພ້າວ ພໍດີເຫັນມັນຖືກ ສາວສຸກກະເລີຍຊື້ມາ. ລູກຄົນນ້ອຍມັກໄດ້ ຕອນເຈົ້າຖືພາກະກິນເນາະ. ຄັນມັນບໍ່ຕີງສອງມື້ສາມມື້ແຫຼະ ກິນມະພ້າວລົງໄປແລ້ວຕີງ ຕີງ ເພິ່ນຢູ່ສະບາຍ ເພິ່ນມັກກິນແນວນັ້ນ. ຄັນລູກບໍ່ດີ້ນນະ ຕ້ອງກິນນ້ຳມະພ້າວ. ຄວາມໝາຍກະຄືວ່າ ແຂງແຮງ ເພິ່ນເພີ່ມນ້ຳຄ່ຳ ເຮັດໃຫ້ລູກເຮົາມີນ້ຳຄ່ຳໃນທ້ອງເລີຍ ຢູ່ສະບາຍເລີຍແມ່. ນ້ຳຄ່ຳນີ້ແຫຼະລ້ຽງ ເດັກ ກິນມະພ້າວເລີຍ ໂອ້ຍ ເພິ່ນຕີງ. ເສຍດາຍແມ່ຫວາກິນບໍ່ໄດ້ ມັນຫວານເນາະ. ຫວານ ກິນບໍ່ໄດ້ແລ້ວ. ຕອນຕະກີ້ກິນໄດ້ຢູ່ ຜ່າໃຫ້ແມ່ເພິ່ນກິນ ນ້ຳມັນເຕັມໜ່ວຍຄັກໆ ເນື້ອກະພໍດີກິນ. 10,000 ພໍຊື້ຢູ່ເນາະ ເພາະວ່າຢູ່ພີ້ຫາ ເຂົາເຈົ້າຂາຍລູກລະ 20 ບໍ່ຫຼຸດ ລູກລະ 20,000. 15 ເດືອນກະດີ ເອົານ້ອຍເດີ. ໝາກພ້າວໄຜ່ເຮືອນລາວ ຄືສີເຫຼືອງໆ ບໍ່ ລາວຂາຍຢູ່ບໍ່? ຢ້ານວ່າລາວບໍ່ຂາຍ ເພາະວ່າຢູ່ຕະຫຼາດສາວສຸກຫັ້ນບໍ່ກ້າຊື້ ມັນແພງ. ໃນຮ້ານທີ່ຂາຍນ້ຳຫັ້ນພີ່ນ້ອງ ລູກລະ 25 ພັນ ລູກລະ 30 ບາດພຸ້ນ. ສາວສຸກກໍເລີຍວ່າ ເອົ້າ ພໍຫິ້ວໄດ້ ກໍເລີຍວ່າ ຊື້ເອົາມາແຕ່ພຸ້ນແຫຼະ. ກໍປະມານນີ້ເລີຍ. ດີໃຈທີ່ວ່າເພິ່ນເມດຕາຮັກແພງເນາະພີ່ນ້ອງ. ເພິ່ນນະກະຄອຍສະໜັບສະໜູນຄອບຄົວສາວສຸກຕະຫຼອດມາເລີຍເນາະ ແລ້ວກະຮັກແພງນ້ອງອັງເປົານີ້ ເພິ່ນຊື້ຫົວອາຫານໃຫ້ຫຼາຍລອບແລ້ວ. ແມ່ນ. ສາວສຸກກະຕ້ອງຂໍກາບຂອບບຸນຂອບຄຸນເດີ ຂໍໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີເນາະ. ດີອົກດີໃຈຫຼາຍໆ. ຂອບຄຸນຂອບໃຈເດີ ໃຫ້ຜູ້ໃຫຍ່ເກີດຊາດໃດກໍໃຫ້ເປັນເທວະດາເດີ ໃຫ້ເປັນເຈົ້າຄົນນາຍຄົນເດີ ສາທຸ. ບັດນີ້ສາວສຸກກະຊິຊັກ ແລ້ວກະໃສ່ຊຸດຄຸມໃໝ່ໃຫ້ພີ່ນ້ອງ FC ເບິ່ງ. ມື້ນີ້ມັນເປັນ ໃສ່ບໍ່ໄດ້ ມັນເປັນວັນອັງຄານ ມັນຮ້ອນ ເປັນມື້ໃໝ່ກ່ອນ. ສ່ວນຫຼາຍຄັນຢູ່ເຮືອນກະອາດຊິບໍ່ໄດ້ຄ່ອຍໃສ່ດອກ ຖ້າໄປຫັ້ນໄປນີ້ນີ້ ສາວສຸກກະມັກໃສ່ ຢູ່ເຮືອນພັດຍ່າງໄປພັດຢ້ານໄປເກາະບັກຫຍ້າເກາະອີ່ຫຍັງ ເກືອເປັດເກືອໄກ່ຫັ້ນ. ເອົ້າ ປະໂຈມມາ ພີ່ນ້ອງ ປະໂຈມຄືມາຫົກຄ່ຳ. ມື້ນັ້ນເຈົ້າໄປເຈົ້າບໍ່ໄດ້ເອົາໄປເນາະ ເພາະວ່າຍັງບໍ່ໄດ້ຜັດເນາະ. ຍັງບໍ່ຈັກ ບໍ່ແມ່ນ ບໍ່ຈັກວ່າລາວຊິໄດ້ເກີບ ໄປເຫັນລາວຖືເກີບຂາດ. ບາດນີ້ປະໂຈມຍ່າງມາ ຫຼືວ່າລູກເພິ່ນມາສົ່ງໃນບ້ານສົມຜັດນີ້ບໍ່ຈັກ. ຈັ່ງວ່າ ມາເຮືອນອັນດີກິນຖ່ານນີ້ບໍ່ຈັກເນາະແມ່ເນາະ. ເພິ່ນຮູ້ຂ່າວ ຢູ່ບ້ານສາວສຸກນະມີຄົນເສຍອີກແລ້ວພີ່ນ້ອງເອີຍ. ສາວສຸກກະຖືພາ ບໍ່ໄດ້ໄປຊ່ອຍວຽກຊ່ອຍງານ ເພາະວ່າເຂົາເຈົ້າບໍ່ຢາກໃຫ້ໄປເນາະ. ເຮືອນດີ ລູກນ້ອງໄປກິນຖ່ານແລ້ວ. ວານນີ້ກະນ້ອງນ້ອຍກະໄປກິນຖ່ານນຳຄອບຄົວເພິ່ນແລ້ວ. ຄົນທີ່ເສຍຊີວິດນັ້ນກະຄືລຸງໜວດ ພໍ່ອ້າຍສອນເພັດ ອ້າຍສອນເພັດທີ່ເຄີຍມາກ່ຽວເຂົ້າໃນນາເຮົາແຫຼະ ພີ່ນ້ອງ FC ອາດຊິຈື່ຢູ່ເນາະ ຈື່ໜ້າຄ່າຕາຢູ່ ເພາະອ້າຍສອນເພັດເພິ່ນກະເຄີຍມາກ່ຽວເຂົ້າຫຼາຍຄັ້ງຢູ່ ຫຼືວ່າຜ່ານມາບາງເທື່ອກະມາຫຼິ້ນນຳເບົາອ້າຍ ກະໄດ້ເຂົ້າຄລິບຢູ່ ພໍ່ອ້າຍສອນເພັດຫັ້ນແຫຼະເນາະ. ຄ້າຍໆແບບວ່ານັ້ນເດ້ພີ່ນ້ອງ ຊາຟັງເບິ່ງອາການຂອງເພິ່ນ ຄືເປັນຮີດສະໂຕກນີ້ແຫຼະ ແບບອາການແບບວ່າຊັອກຫັ້ນນະ. ອາກາດພັດຮ້ອນຊ່ວງນີ້ເນາະ ອາການແບບຄ້າຍໆຮີດສະໂຕກເນາະແມ່ເນາະ. ບໍ່ຮູ້ວ່າລາວເຮົາກະຊິຮູ້ຢູ່ບໍ່ ຮີດສະໂຕກ ຮີດສະໂຕກ ບາງຄົນຜູ້ເຖົ້າ ບໍ່ຈັກ ບໍ່ຮູ້ເນາະ ບາງເທື່ອເອີ້ນບໍ່ຄືກັນເນາະ. ຮູ້ຈັກວ່າຊັອກ ຊັອກ ບ້ານເຮົາຊິເອີ້ນວ່າຊັອກ ແບບວ່າ ຮ້ອນຫຼາຍແນວໃດ ມື້ນັ້ນກໍຮ້ອນ ເປັນວິນແບບຊັອກໄປຫັ້ນນະພີ່ນ້ອງ ແບບນີ້ນະ. ອີກ 3 ອາທິດ ໝໍເພິ່ນນັດໄປຕາມນັດອີກເນາະ. ໄປລອບນີ້ພຸ້ນແຫຼະພີ່ນ້ອງ ສາວສຸກຈຶ່ງໄດ້ໄປພົບໝໍຈິດຕະເວດນະ ເພາະວ່າໃບທີ່ເພິ່ນຂຽນໃຫ້ເຂົ້າໄປພົບໝໍຈິດຕະເວດນະ ເປັນເດືອນໜ້າເນາະ. ເພິ່ນວ່າໃຫ້ຖືໃບນີ້ເຂົ້າໄປເນາະ ທຸກໆວັນພຸດ ໄປວັນພຸດໃດກໍໄດ້ ເພິ່ນວ່າເນາະ ໄປພົບໝໍຈິດຕະເວດ ເພາະວ່າເຮົາເປັນແພນິກ ເຮົາຈັກວ່າຊິມີຄວາມກ່ຽວກັບຊຶມເສົ້າບໍ່ ຫຼືວ່າແນວໃດນະ. ເພິ່ນຢາກໃຫ້ໄປພົບໝໍກ່ອນຈັ່ງຄອດ ວ່າຊິຄອດແບບໃດດີ ຊິສາມາດອອກທຳມະຊາດໄດ້ບໍ່ ຫຼືວ່າຊິຜ່າດີກວ່າບໍ່ຫັ້ນນະ. ເພິ່ນຍັງບໍ່ທັນຕັດສິນໃຈໃຫ້ໄດ້ ເພິ່ນໃຫ້ໄປພົບໝໍອີກກ່ອນ. ກໍປະມານນີ້ເນາະພີ່ນ້ອງ. ມື້ນີ້ກໍຮູ້ສຶກວ່າມັນຄືຄຶມໆເນາະແມ່ເນາະ ພີ່ນ້ອງ ທີ່ວ່າມືດໆນີ້ຄືຄຶມໆໄດ໋ ຄຶມໆແບບໄດ້ຍິນເພິ່ນເຕືອນວ່າລະວັງພາຍຸຝົນເຂົ້າ ແຂວງຄຳມ່ວນ ແຂວງສະຫວັນ. ແລະບາດນີ້ເຮົາກະບໍ່ຮູ້ວ່າຊິຮຸນແຮງປານໃດ ມີແຕ່ໄດ້ລະວັງ ເພາະວ່າເຮົາເຫັນນຳຂ່າວແລ້ວເນາະ. ຢ້ານເດ້. ກໍພາກັນແບບຢ້ານ ລະວັງ. ຈັກຊິຊົນຢູ່ໝ່ອງໃດ. ກະໂຕະໄມ້ອັນນີ້ແຂງໆນີ້ຫັ້ນຊົນໄດ້ຢູ່ນີ້ ແຕ່ວ່າມັນກະຊິມີກະເດັນກະດອນແດ່ ມັນນ້ອຍ. ຫັ້ນ ມາ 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 ມານັ່ງ. ເມື່ອຍບໍ່? ຍ່າງມາບໍ່ ຫຼືລູກມາສົ່ງ? ຮະ ລູກມາສົ່ງບໍ ຫຼືຍ່າງມາແຕ່ບ້ານ? ມານັ່ງລົງກ່ອນ. ໂອ້ຍ ຜູ້ເຖົ້ານີ້ກະເນາະ ໄປນອນພຸ້ນກະໄດ້ ນອນໃນແມ່ກະໄດ້ ຄັນຊິໄປນອນຫຼິ້ນນຳສ່ຽວຢູ່ອັນນັ້ນພຸ້ນກະອົບອຸ່ນກະເຈົ້າ ໄປນອນເຮືອນເຂົາພຸ້ນແຫຼະ. ເຂົາເຈົ້າຈັ່ງ ຂ້ອຍໄປບໍ່ໄດ້ ຕີນກະຫາໄຂ້ ໄປບໍ່ໄດ້ ຕີນຍັງເປັນບາດ. ໄປໃສຊະ? ຢູ່ເຮືອນ. ບໍ່ມີໃຜ ມີແຕ່ບັກກັກກັບບັກກັກບັກເສືອ. ຕອນນີ້ເຮົາກະເວົ້າຫຼາຍຢາຍຫ່າງມາດົນແລ້ວເນາະ ຊິໄດ້ຂໍຈົບຄລິບໄວ້ພຽງສ່ຳນີ້ເດີ ເປັນກຳລັງໃຈໃຫ້ຄອບຄົວສຸດໆ ດ້ວຍການບໍ່ຂ້າມໂຄສະນາເດີ. ສະບາຍດີ ບາຍບາຍ.